ມາ ທຸກຄົນ ມື້ນີ້ກັບມາຮຽນຮູ້ກ່ຽວກັບການສ້າງ studyhu.ai ເນາະ ໃນການເຮົາກຳລັງຈະສ້າງແຊັດບອດກ່ຽວກັບໃຊ້ LangChain ແລະກໍໃຊ້ອັນ RAG. ມື້ນີ້ນັ່ງຄິດເບິດມື້ເລີຍ ຄືວ່າເຮົາຈະເອົາ LangChain ອັນນີ້ Hands On 2 ກໍຄືວ່າອັນ Master in Build AI Chat. ຂໍບອກເນາະ ທຸກຄົນເນາະ ກ່ຽວກັບການໃຊ້ AI ເນາະ ອັນຄວາມຈິງແລ້ວກໍຊອງນີ້ ເຮົານັ່ງຄິດນີ້ເປັນເດືອນແລ້ວເດ້ ເພື່ອເຂົາຈະລົງທະບຽນຊື້ຄອດນີ້ເນາະ ລະມານັ່ງເລືອກໄປເລືອກມາ ພີ້ ໂຕນີ້ນະ ເລືອກແທ້ເລືອກວ່າ ອັນແມ່ນໂຕນີ້ ອັນເປັນເດືອນຫັ້ນນະ ອັນບາດຊິເອົາແທ້ ອັນພະທຳໄປໃຊ້ AI ຊອກເນາະ. ເວລາໃຊ້ AI ຂໍແນະນຳເດີ ອັນໃນການຊອກຄອດນີ້ນະ ເຮົາເຖິງແມ່ນວ່າຈະຊອກຄອດຫັ້ນນະ ຂຽນມາ ຖາມສາມເທື່ອ AI ເກົ່ານະ ມັນຕອບເກືອບບໍ່ຄືກັນ. ເຮົາເປີດເບິ່ງ AI ທຸກໂຕເລີຍ ຍົກຕົວຢ່າງ ເຮົາຈະຍົກຕົວຢ່າງໃຫ້ເບິ່ງເນາະ ເຮົາໃຊ້ Coursera ນີ້ເນາະ ອັນ ເຮົາໃຊ້ນີ້ ChatGPT ໃຊ້ Gemini ຖາມນີ້ເນາະ ເຮົາໃຊ້ຕົວຟຣີເນາະ ແລ້ວມັນກໍກຳນົດເວລາເບິດລະ ມັນບອກໃຫ້ເຮົາໃຊ້ built-in ນີ້ເນາະ ໂຄງສ້າງນີ້ ໂຕນີ້ຊ່ວຍໄດ້ຫຼາຍເດີ ຂໍບອກ ຄອດນີ້ ຄອດ AI ນີ້ ChatGPT Gemini ໃຫ້ແນະນຳເຮົາຂຽນຄຳສັ່ງຄືກັນ ແລ້ວໃຫ້ມັນຖາມ ຖ້າຫາກວ່າຖາມສາມເທື່ອແລ້ວມັນຕອບຄືກັນນະ ເຮົາເຊື່ອວ່າຄອດນັ້ນດີເນາະ. ຫຼັງຈາກວ່າມັນຕອບຄືກັນເບິດແລ້ວ ບາດນີ້ເຮົາຕ້ອງເລືອກ choice ມາສອງອັນມາ vs ກັນໃຫ້ເບິ່ງ. ເຮົາເອົາຕົວນີ້ vs ອັນ LangChain Build AI ນີ້ເນາະ ມັນກໍເປັນຄອດທີ່ດີເດ້. ແລ້ວກໍ Hands On ຕົວນີ້ ອີກຕົວໜຶ່ງນີ້ ເຮົາມາເບິ່ງຕົວນີ້ Master ນີ້ກ່ອນ. ຄອດນີ້ເນາະ ເວລາເຈົ້າຊິລົງທະບຽນຮຽນຢູ່ Academy ນີ້ນະ ມັນກໍນີ້ແຫຼະ ມັນກ່ຽວກັບ ອັນນີ້ແມ່ນສິ່ງທີ່ເຈົ້າຈະໄດ້ຮຽນ. ລະມາເບິ່ງໃນຄອດນີ້ເນາະ ມັນມີ 10 ເລັກເຈີ. ສ່ວນຫຼາຍວິທີການເລືອກຂອງຂ້ອຍໃນການເລືອກຄອດນີ້ ເຣດຕິງເທົ່າໃດ ມີຄົນເຣດຕິງ 4,000 ຄົນ ມີເລີເນີ 20,000 ຄົນ ແປວ່າເຂົາເຈົ້າບໍ່ໄດ້ສ້າງມາ. ແລ້ວເຮົາກໍມາອ່ານເບິ່ງວ່າເຮົາຈະເອົາມາໃຊ້ໄດ້ແທ້ບໍ່. ແຕ່ຄວາມຈິງແລ້ວມາເບິ່ງຄືຕົວນີ້ເນາະ The AI revolution is here and it will change the world. ມາເບິ່ງລະຄອດຕົວນີ້ເປັນຄອດທີ່ໜ້າສົນໃຈເນາະ ທີ່ເຮົາຫາກວ່າເບິ່ງຜິວເຜີນລະ ຖ້າຫາກວ່າເຮົາຮຽນລະ ມັນເປັນຄອດເສຍເງິນເດີ. ຂໍບອກວ່າມັນເປັນຄອດເສຍເງິນນີ້ ຮຽນເບິດທຸກຢ່າງ ແຕ່ບໍ່ມີຫຍັງເລິກຈັກຢ່າງ ແຕ່ຈະເອົາໄປໃຊ້ໄດ້ແທ້ກໍອີກເລື່ອງໜຶ່ງ. ເຮົາກໍເລີຍມາເບິ່ງຄອດຕົວນີ້ ອັນນີ້ຄອດຂອງຄົນອິນເດຍ ອັນນີ້ໄລຍະຄອດ 4.7 ເຣດຕິງ 75 ຢູເຊີກໍ 1,000 ຄົນ. ອັນນີ້ສິ່ງທີ່ເຮົາໄດ້ຮຽນແທ້ໆ RAG LLM ທີ່ວ່າສິ່ງທີ່ເຮົາຈະໄປເຮັດແທ້ນີ້ ແລ້ວເຂົ້າໄປໃນໂປຣເຈັກເຮົາ ຄິດວ່າມັນໄດ້ນຳໃຊ້ ໄລຍະເວລາມັນ 2 ຊົ່ວໂມງເນາະ 2 ຊົ່ວໂມງນີ້ເນາະ ວິດີໂອນີ້ four article ນີ້ ເຮົາສາມາດເປີດໄດ້. ແຕ່ມາເບິ່ງແລ້ວ ແລ້ວກໍລາຄານີ້ແມ່ນທໍ່ກັນ. ຄັນສົມມຸດວ່າເຮົາບໍ່ໃຫ້ AI ຊອກຊ່ວຍຫັ້ນນະ ເອົາຕົວນີ້ແນ່ນອນ ລາຄາທໍ່ກັນ ວິຊາຮຽນຫຼາຍກວ່າ ແຕ່ເຮົາບໍ່ຮູ້ວ່າຮຽນໄປແລ້ວມັນຈະໃຊ້ໄດ້ບໍ່. ສຸດທ້າຍກໍເລີຍວ່າລົງມືນີ້ ຄັນມີເງິນແດ່ ຄິດວ່າຈະເອົາເບິດທັງສອງຄອດ. ແຕ່ຄວາມຈິງອັນ 12.99 ເອີໂຣນີ້ນະ ມັນຖືກກວ່າຊື້ເຂົ້າກິນຄາບໜຶ່ງພຸ້ນເນາະ ໄປກິນບຸບເຟເທື່ອໜຶ່ງກໍກາຍລະ. ແຕ່ວ່າເວລາເຮົາເປັນຫຍັງກໍບໍ່ເຂົ້າໃຈ ຄົນເຮົາມັກປະຢັດໃນການຮຽນເນາະ. ຄວາມຈິງມັນຖືກແທ້ຖືກວ່າຮຽນນີ້ ຫາກວ່າຄວາມຮູ້ທີ່ເອົາໄປໃຊ້ ບໍ່ຮູ້ວ່າເຈົ້າຊິຫາເງິນໄດ້ຫຼາຍເທົ່າໃດ ອາດຈະເປັນພັນເປັນໝື່ນໂດລາກໍມີ ຖ້າຫາກວ່າເຈົ້າຮຽນແລ້ວເອົາໄປໃຊ້ໄດ້ແທ້ນະ. ເອົ້າ ຕັດສິນໃຈເອົາຕົວນີ້ແຫຼະ ບາຍມັນເລີຍ. ຄັນມີເວລາຄ່ອຍເອົາຕົວນັ້ນ ຈັດການມັນ.